ສະບາຍດີທຸກຄົນ, ສຳລັບເຊົ້ານີ້ເຮົາຊິມາປູກສະຫຼັດໄວ້ກິນເນາະ, ເພາະວ່າມັນເລີ່ມເຂົ້າລະດູປູກແລ້ວແຫຼະ, ແຕ່ວ່າຝົນກໍຍັງຕົກຢູ່ເນາະທຸກຄົນເນາະ, ເຮົາກໍເລີຍມາປູກຜັກ ຜັກສະຫຼັດ. ວ່າແຖວນີ້ນົກຈອກຫຼາຍແຮງເນາະ, ເຮົາປູກແລ້ວ ຄັນເຮົາບໍ່ໄດ້ເອົາມີອີ່ຫຍັງມາປົກຫັ້ນນະ ມັນກໍຊິມາຈິກກິນໃບ. ຂະໜາດອັນເບ້ຍຜັກທີ່ວ່າເຮົາເອົາມາປູກນີ້ນະ ເຮົາໄດ້ເອົາຜ້າປົກໄວ້ເນາະ ທຳອິດນະ. ທຳມະດາເຮົາຊິໄດ້ບົງ ແຕ່ອາທິດແລ້ວນີ້ນົກຈອກມາກິນ ຈິກກິນໃບ. ອັນນີ້ໃບທີ່ປົ່ງໃໝ່ເດ້ນີ້ທຸກຄົນ, ເຮົາໄດ້ເອົາຜ້າ ເອົາມຸ້ງຂຽວນະມາປົກໄວ້ ແລ້ວຈຶ່ງໄດ້ເອົາມາກ້ານະທຸກຄົນ. ນົກຈອກມັນຫຼາຍແຮງ. ແຕ່ລະປີເຮົາກໍປູກຄືກັນເນາະ ສະຫຼັດເນາະ, ແຕ່ກວ່າຈະໄດ້ກິນນະ ກວ່າຈະເຫຼືອນົກກິນນະ ມັນໃຊ້ເວລາບັກດົນໆ. ນົກຈິກກິນແຕ່ລະມື້ ບາງຕົ້ນຫັ້ນນະມັນກໍລອດ, ບາງຕົ້ນມັນໃຫຍ່ຂຶ້ນໄວນະ. ຄັນຕົ້ນມັນໃຫຍ່ໄວມັນກໍຊິເຊົາກິນເນາະ, ແຕ່ວ່າຕົ້ນອ່ອນນະ ນົກຈອກຈະຈິກກິນໝົດເລີຍທຸກຄົນ. ເຮົາກໍເລີຍອັນຊື້ມຸ້ງລວດມາໄວ້ແຕ່ດົນແລ້ວແຫຼະ, ເພາະວ່າເຮົາເອົາມາອ້ອມຫັ້ນໄດ້ຮາວນະ, ຮາວທີ່ເຮົາກ້າເບ້ຍຜັກຫັ້ນນະ. ເອົາໄປປູກຜັກ ຊື້ກໍໜຶ່ງທຸກຄົນ, ຊື້ກໍໜຶ່ງກໍເລີຍເອົາມາ ມັນເຫຼືອ ກໍເລີຍທຳອິດຄິດວ່າຊິເອົາມາເຮັດອັນເປັນເຮືອນຫັ້ນນະ, ແຕ່ວ່າບໍ່ເຮັດແລ້ວເນາະທຸກຄົນເນາະ, ເອົາມາປົກເອົາ ມັນຈະສະດວກສະບາຍກວ່ານະ. ອັນນີ້ກໍຊິມາເລີ່ມປູກແຕ່ປະມານ 5 ໂມງ 5 ໂມງເຄິ່ງແລ້ວເນາະທຸກຄົນເນາະ, ເພາະວ່າບໍ່ມີແດດແລ້ວ ກໍເລີຍຊິມາປູກຜັກສະຫຼັດ. ອັນນີ້ດິນທີ່ເຮົາໝັກໄວ້ປະມານ 2 ອາທິດແລ້ວແຫຼະ, ທາງລຸ່ມເຮົາກໍຊິມີໃບກ້ວຍ ໃບບັກຫຸ່ງຫັ້ນນະ, ແຕ່ວ່າອັນນີ້ເຮົາກໍໃສ່ດິນ ແລ້ວກໍໃສ່ຂີ້ໄກ່ຂີ້ງົວ. ສຳລັບນານນີ້ຍັງມີຂີ້ງົວຢູ່ໜ້ອຍໜຶ່ງເນາະ, ກໍເລີຍເອົາມາປະສົມໝັກໄວ້ລຽບຮ້ອຍແລ້ວ. ເບິ່ງລູກຂ້ອຍດື້ໆ ອີນາງລູນາ ເຂົາກໍຕຸກມາຫຼິ້ນ ມາຮ່ວມຂະບວນອີກສອງ. ດື້ແທ້ດື້ວ່າແຕ່ລະມື້ນະ, ອາບນ້ຳແລ້ວແລ້ວນີ້ທຸກຄົນ, ຊື້ຢາສະຜົມໃຫ້ເພິ່ນເນາະ, ກໍເລີຍເອົາຢາສະຜົມຄົນນີ້ແຫຼະມາອາບໃຫ້. ຫອມມື້ນີ້ນະ. ປົກກະຕິເຮົາຊິອັນເຮັດໄວ້ສາມນານ ກໍຊິເຮັດເທົ່ານີ້ເນາະ, ອີກອັນນານໜຶ່ງອັນເຮົາຊິປູກອັນກ້າໝາກເລດິສນະ, ເພາະວ່າສາມີຊື້ມາໃຫ້ເນາະ, ກໍມີຫຼາຍຢ່າງຢູ່. ເພາະວ່າເຮົາກ້າໄປນະ ມັນກໍຊິມີໝາກລິ່ນ ແລ້ວກໍຊິມີໝາກເຂືອສີມ່ວງໜ່ວຍໃຫຍ່ໆຫັ້ນນະ, ແລ້ວມີໝາກເຜັດໃຫຍ່ ທີ່ວ່າສາມີຊື້ມາໃຫ້ແຕ່ພຸ້ນແຫຼະ, ແຕ່ວ່າມັນເປັນໝາກເຜັດໃຫຍ່ ແຕ່ວ່າມັນຊິມີລົດເຜັດ ບໍ່ແມ່ນໝາກເຜັດຫວານນະທຸກຄົນ, ກໍເລີຍມາກ້າມ້ຽນ. ແຕ່ວ່າຖ້າກ້າຫຼາຍຫັ້ນນະ ກໍຊິບໍ່ມີບ່ອນປູກຄືເກົ່າ, ເພາະວ່ານານຜັກຫັ້ນນະ ມັນເຮັດກວ່າຈະແລ້ວນະທຸກຄົນ, ກວ່າຊິໄດ້ປູກນານໜຶ່ງຫັ້ນນະ ມັນບໍ່ແມ່ນງ່າຍ ຈັກແບບໝັກຝຸ່ນແດ່ ເອົາດິນໃສ່ແດ່ນະ, ເຮົາເຮັດຄົນດຽວມັນກໍຊິບໍ່ລອດເນາະ. ອີກນານໜຶ່ງນານຍາວນະ ເຮົາກໍຊິແບ່ງປູກປະມານສາມຢ່າງເນາະ, ເຮົາຊິປູກໝາກລິ່ນ ແລ້ວກໍປູກໝາກເຂືອ ແລະ ອີກສ່ວນໜຶ່ງຫັ້ນກໍຊິປູກຜັກ ວ່າຊິປູກຜັກກາດ ຜັກກາດຊອມນະທຸກຄົນ, ບໍ່ແມ່ນຜັກກາດຊອມ ຜັກກາດເປັນຫົວນະ, ເຂົາເຈົ້າເອີ້ນຜັກກາດດອກເນາະ. ແຕ່ຕອນນີ້ຫັ້ນປູກສະຫຼັດໃຫ້ມັນລອດກ່ອນເນາະ ວ່າຊິໄດ້ກິນຫຼືບໍ່, ຝົນຊິບໍ່ຕົກລົງມາອີກບໍ່ນະ. ແຕ່ທີ່ຈິງແລ້ວນະ ການໝັກດິນຫັ້ນນະ ມັນຈະໃຊ້ເວລາປະມານ 3 ຫາ 4 ອາທິດເນາະ, ແຕ່ວ່ານີ້ມັນໄດ້ແຕ່ 2 ອາທິດ ເຮົາກໍເລີຍມາປູກກ່ອນ. ແຕ່ວ່າມື້ຕໍ່ໄປກໍຊິເລີ່ມມາປູກ ເອີ້ນວ່າຫຍັງວະ ປູກຜັກກາດຊອມທີ່ເຮົາກ້າໄວ້ໃນຮາວນະ. ແຕ່ວ່າອັນຜັກກາດຊອມຢູ່ໃນຮາວເນາະ ມັນຈະເປັນຕົ້ນຫ່ຽວໆນະທຸກຄົນ, ແລ້ວກໍຫອຍກິນ ຫອຍກໍຫຼາຍໆ. ເພາະວ່າເຮົາສັ່ງຊື້ອັນຝຸ່ນຂີ້ໄກ່ 20 ເປົາເນາະ, 20 ເປົາກໍ 600,000, ແຕ່ວ່າໃຫ້ເຂົາເຈົ້າມາສົ່ງອັນວັນເສົາວັນອາທິດ, ແຕ່ວ່າບໍ່ແມ່ນເສົາອາທິດນີ້ຫັ້ນນະ, ຈະເປັນເສົາອາທິດໜ້າເນາະ, ເຂົາເຈົ້າກໍຊິມາສົ່ງໃຫ້. ວ່າວັນທຳມະດາເຮົາຊິບໍ່ໄດ້ຢູ່ເຮືອນ, ແລ້ວເວລາມາສົ່ງຫັ້ນນະ ມັນກໍຊິມີໝາມີອີ່ຫຍັງ, ຄັນນັ້ນກໍຊິບໍ່ມີໃຜຊ່ວຍຫັ້ນນະ, ແລ້ວເຂົາເຈົ້າກໍຊິເອົາຝຸ່ນເຂົ້າມາໄວ້ໃນເຮືອນບໍ່ໄດ້ຫັ້ນນະ, ກໍເລີຍໃຫ້ເຂົາເຈົ້າເອົາມາສົ່ງມື້ວັນເສົາເນາະ. ແຕ່ວ່າສັ່ງອັນຂີ້ໄກ່ກໍບໍ່ຮູ້ວ່າຂີ້ໄກ່ຫັ້ນນະ ມັນຊິແບບ ສ່ວນໃຫຍ່ຂີ້ໄກ່ສັ່ງຢູ່ນີ້ມັນຊິມີກິ່ນເໝັນເນາະ, ແຕ່ວ່າເວລາເຮົາປະໄວ້ດົນໆນະທຸກຄົນ ມັນກໍຊິບໍ່ເໝັນຄືກັນ, ກິ່ນມັນກໍຊິລົດລົງນະ, ແຕ່ວ່າເຮົາຕ້ອງເອົາປະໄວ້ດົນໆເນາະ. ຄັນຖ້າເຮົາຜ່ານການໝັກອີ່ຫຍັງນະ ກິ່ນມັນກໍຊິແບບບໍ່ແຮງນະ, ແຕ່ວ່າບໍ່ຮູ້ວ່າຊຸດນີ້ເຮົາຊື້ມາກິ່ນມັນຊິແຮງບໍ່, ກໍຢ້ານມັນລົບກວນອັນຂ້າງບ້ານເຂົາເຈົ້າເນາະທຸກຄົນເນາະ, ເພາະວ່າປີກາຍນີ້ເຮົາຊື້ມາຮູ້ສຶກວ່າມັນຊິມີກິ່ນເໝັນ. ແຕ່ວ່າເຮົາກໍເອົາໄວ້ໄກນະ ໄກຈາກເຮືອນເຂົາເຈົ້ານະ ມັນກໍຊິໃຊ້ໄດ້ຢູ່. ຢາກປູກກະຈຽບທຸກຄົນ, ໄປຕະຫຼາດມື້ເຊົ້ານີ້ນະ ກະຈຽບນະໂລໜຶ່ງ 40 ພັນ. ເພາະວ່າປົກກະຕິແລ້ວເອົາມາຕົ້ມໃຫ້ແມ່ຕູ້ກິນຫັ້ນນະ, ມັນກໍເລີຍແບບວ່າເຮົາຕັດຂອງເຮົາລຽບຮ້ອຍແລ້ວ, ປົກກະຕິຂອງເຮົາກໍມີຫຼາຍນະ, ຫຼັງຈາກທີ່ວ່າຕັດແລ້ວ ແລ້ວກໍມັນຍັງອີກປະມານ ຊິຈົ່ງໄວ້ກິນປະມານສາມສີ່ຕົ້ນນະ, ເພາະວ່າເຮົາຕົ້ມໃຫ້ແມ່ຕູ້ກິນທຸກມື້ ແລ້ວກໍຕົວເອງກິນທຸກມື້ນະ, ເຊົ້າຈອກແລງຈອກ ມັນກໍເລີຍບໍ່ພໍ. ມື້ເຊົ້ານີ້ບໍ່ໄດ້ຕົ້ມຊ້ຳເນາະ ເພາະວ່າມັນບໍ່ທັນໃຫຍ່, ມື້ອື່ນໜ້າຈະໄດ້ຕົ້ມແລ້ວແຫຼະທຸກຄົນ. ກໍຄິດວ່າຈະຕ້ອງລໍຖ້າສາມີຫັ້ນແຫຼະ ເພາະວ່າເພິ່ນມາເພິ່ນຊິປັບດິນ, ເວລາເຮົາປູກນະ ເພິ່ນກໍຊິດຸດຖິ້ມຄືເກົ່ານະ, ກໍເລີຍແບບມັນຊິເສຍເວລາ, ກໍເລີຍແບບລໍຖ້າເພິ່ນມາກ່ອນເນາະ, ແລ້ວກໍຊິມາ ເພິ່ນຊິຖົມຂຶ້ນປະມານໃດ. ຫຼັງຈາກນັ້ນເພິ່ນເກດລຽບຮ້ອຍແລ້ວ ເຂົາກໍຈັ່ງຊິມາເລີ່ມປູກໝາກອັນກະຈຽບນະ ໄວ້ອ້ອມບ້ານເນາະ. ແລະທຸກຄົນ ສຳລັບການປູກສະຫຼັດເຮົາມື້ນີ້ກໍສຳເລັດລຽບຮ້ອຍເນາະ, ຈົນຄ່ຳມືດນະທຸກຄົນ. ເພາະວ່າອັນນີ້ມັນມືດແລ້ວ ແບບວ່າແສງມັນກໍບໍ່ຄ່ອຍແບບອັນນັ້ນປານໃດ ບໍ່ແຈ້ງປານໃດນະທຸກຄົນ. ຫຼັງຈາກທີ່ວ່າລຽບຮ້ອຍແລ້ວ ກໍຊິໄດ້ມາປົກມຸ້ງຂຽວແບບນີ້ແຫຼະທຸກຄົນ, ເພາະວ່ານົກຈອກມັນຊິມາຈິກກິນເນາະ, ແລ້ວກໍຊິມີຫອຍນະ ປົກໄວ້ຈົນກວ່າເພິ່ນຈະໃຫຍ່ເນາະ, ຈົນກວ່າ ຄັນໃຫຍ່ແລ້ວນົກຈອກຊິບໍ່ກິນນະທຸກຄົນ. ສຳລັບຄລິບນີ້ເຮົາກະສຳເລັດລຽບຮ້ອຍເນາະ, ລຸລ່ວງໄປດ້ວຍດີ. ເພາະວ່າມັນກະຊິບໍ່ໄດ້ມີຫຍັງຍາກດອກ, ເພາະວ່າເຮົາກຽມດິນໄວ້ລຽບຮ້ອຍແລ້ວເນາະ, ກະຊິມີແຕ່ເບ້ຍຜັກລົງ ແລ້ວກະຫົດນ້ຳ ແລ້ວກະປົກປາໄວ້ເນາະ. ແຕ່ວ່າຊ່ວງນີ້ແດດກະແຮງໆໄດ໋ ມື້ຕອນເວັນນະທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ເດີທຸກຄົນ. ດຽວວ່າເພິ່ນຊິໃຫຍ່ ຫຼືວ່າເພິ່ນຊິຕຸຍເນາະ ກໍລະມາຕິດຕາມນຳກັນເບິ່ງວ່າ ຖ້າຝົນຕົກລົງໃສ່ຫັ້ນນະ ມັນກໍຊິແບບວ່າບໍ່ງາມເດ້ທຸກຄົນ. ກໍຫວັງວ່າຝົນມັນກໍຊິແບບຫ່ວຍແລ້ວຫັ້ນນະ ມັນກໍຊິໜ້າບໍ່ມີບັນຫາເນາະທຸກຄົນເນາະ. ບາຍບາຍເດີທຸກຄົນ ສຳລັບຄລິບນີ້ ດຽວມາຕິດຕາມນຳກັນ.